ງຜົ້ງສາລີເຜີຍແຜ່ດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ຕອນເຊົ້າວັນທີ 3 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ໃຫ້ແກ່ພະນັກງານພະແນກເຕັກໂນໂລຊີ ແລະ ການສື່ສານແຂວງ, ເມືອງ ແລະ ບັນດາຂະແໜງການອ້ອມຂ້າງພາຍໃນແຂວງຜົ້ງສາລີ, ໂດຍການເປັນປະທານຂອງທ່ານ ບຸນທອງ ບຸດດີ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຫົວໜ້າພະແນກ, ຮອງພະແນກ, ປະທານ, ຮອງປະທານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ມີຄະນະຮັບຜິດຊອບກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ, ຫົວໜ້າຫ້ອງການເຕັກໂນໂລຊີບັນດາເມືອງ, ຫົວໜ້າຂະແໜງອ້ອມຂ້າງພາຍໃນແຂວງ ແລະ ພະນັກງານພາຍໃນພະແນກເຕັກໂນໂລຊີ ແລະ ການສື່ສານແຂວງເຂົ້າຮ່ວມ. ທ່ານ ບຸນທອງ ບຸດດີ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມວ່າ, ປັດຈຸບັນບ້ານທີ່ສາມາດໃຊ້ໂທລະສັບມືຖືດ້ວຍສຽງໄດ້ມີ 484 ບ້ານ, ກວມ 96 ສ່ວນຮ້ອຍຂອງຈຳນວນບ້ານໃນທົ່ວແຂວງ. ບ້ານທີ່ນຳໃຊ້ສັນຍານອິນເຕີເນັດ 3G 4G ໄດ້ມີ 327 ບ້ານ, ກວມ 65 ສ່ວນຮ້ອຍຂອງຈຳນວນບ້ານໃນທົ່ວແຂວງ. ມີຜູ້ນຳໃຊ້ໝາຍເລກໂທລະສັບທັງໝົດ 166,212 ເລກໝາຍ. ຈາກນັ້ນ, ທ່ານ ຄຳອ້ວນ ໄຊຍະວົງ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ເຜີຍແຜ່ເນື້ອໃນດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຜັດປ່ຽນການປະກອບຄຳຄິດຄຳເຫັນແລກປ່ຽນໃນການນຳໃຊ້ເຕັກໂນໂລຊີໃນໄລຍະທີ່ຜ່ານມາ. ຈຸດປະສົງເພື່ອກຳນົດຫຼັກການ ແລະ ລະບຽບການກ່ຽວກັບການຄຸ້ມຄອງ, ການນຳໃຊ້ ແລະ ຕິດຕາມກວດກາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອລະດົມ ແລະ ສະສົມທຶນໃຫ້ມີທຶນພຽງພໍ, ແນໃສ່ສະໜອງທຶນໃຫ້ແກ່ການພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນຢ່າງຍືນຍົງ, ໂປ່ງໃສ ແລະ ສາມາດກວດສອບໄດ້, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດຫັນເປັນທັນສະໄໝຂອງ ສປປ ລາວ.